ນີ້ ລົດໃໝ່ຕົ້ນຫ້າງພີ່ນ້ອງເອີຍ. ໂດຍ. ນີ້ ໄປເດີ ດີເລີຍ. ເອົາ ໄປໆ ເດີນທາງປອດໄພເນາະ. ພີ່ນ້ອງເອີຍເນາະ ລະຫວ່າງອອກມາແວະເຊເວັ່ນພີ່ນ້ອງເອີຍ ເຫັນອັນນ່າ ຄຸ້ນໆ ພີ່ນ້ອງເອີຍເນາະ ທັງເອື້ອຍຫຼ້າກັບນ້ອງເມບໍ ຫຼືວ່າຈັ່ງໃດພີ່ນ້ອງ ເພິ່ນມາຫຍັງເດ້ນີ້ເນາະ. ເອົ້າ ແຕ່ວ່າເຫັນໃນລົດນີ້ ສັງເກດເຫັນລົດໝວກກັນນັອກໃໝ່ໆ ພີ່ນ້ອງເອີຍເນາະ. ເອົ້າ ສົງໄສມີລຸ້ນເດ້ນີ້ພີ່ນ້ອງເອີຍເນາະ ນີ້ພີ່ນ້ອງເອີຍ. ໂດຍ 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 ໂອ້ ລູກສາວກະ ເອົ້າ ພີ່ນ້ອງເອີຍ ແມ່ນບໍ່ ແມ່ນໄມ້ ໂອເຄ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົ້າ ດຽວຊິລົງໄປທັກທາຍເພິ່ນກ່ອນພີ່ນ້ອງເອີຍ ເພິ່ນໄປໃສມາເນາະ ໄປຈັ່ງໃດມາຈັ່ງໃດພີ່ນ້ອງເອີຍ. ໄປພີ່ນ້ອງ ພໍດີແມ່ເພິ່ນລົງອັນນ່າ ເຊເວັ່ນພີ່ນ້ອງເອີຍ. ທຸຈ້າກ່ອນລູກ ທຸຈ້າກ່ອນ ທຸຈ້າກ່ອນ ທຸຈ້າດູ ທຸຈ້າດູລູກ ທຸຈ້າດູ ຫຶ ທຸຈ້າ. ເອົາ ໄປພີ່ນ້ອງ ລົງເບິ່ງນຳກັນ. ໂອ້ ໂຕ ຍັງນະ ມາແຕ່ໃສ ໄປຈັ່ງໃດມາຈັ່ງໃດດຽວນີ້? ມານີ້ແຫຼະ. ຮະ? ຄິດຮອດແຖວນີ້ກໍເລີຍມານີ້ເນາະ. ໂອ້ ມາກິນປີ້ງໄກ່ບໍ່? ແມ່ນ ມາກິນປີ້ງໄກ່. ໂອ້ ມາຊື້ກະຕິກນ້ຳ. ໄວ້ ຄືມີກະຕິກຊະ? ເດ້ ມາຊື້ກະຕິກນ້ຳ ດຽວມີໝວກກັນນັອກພ້ອມເດ້ນີ້. ໄວ້ ສະແດງວ່າມີໝວກກັນນັອກກັບກະຕິກນ້ຳນີ້ ຮູ້ແລ້ວ ພໍຊິຮູ້ແລ້ວນີ້ ມາແຕ່ໃສນີ້? ຂາຍປີ້ງໄກ່ເດ້. ໂອ້ ຂາຍປີ້ງໄກ່ ໂດຍ ເນາະ ເດ້ ນີ້ເດ້ ບໍ່ ອັນນີ້ບໍ່? ເອີ ຂອງເຮົານີ້ ບໍ່ຂອງເຮົາກໍຂອງນ້ອງເມເນາະ. ໂອ້ ໂອ້ຍ ອັນຂອງໃຜ ຂອງເຈົ້າ ປີ້ງໄກ່ນີ້ບໍ່? ແມ່ນ ປີ້ງໄກ່ຂອງເຮົາ. ໂອ້ ເຮົາມີວາສະໜາໄດ້ຂີ່ນະ. ໂດຍ ເບິ່ງ ມີຫຍັງນີ້ ມັນວ່າຊິເປັນຂອງໃຜເນາະ? ໂອ້ຍ ມາຊື້ລົດບໍ່? ໂດຍ ໂອ້ ມາເປັນຄົນຂັບລົດໃຫ້ເຂົາມື້ນີ້ຫາ. ໂດຍ ມາຊື້ລົດພີ່ນ້ອງເອີຍເນາະ. ເອົາ ຊື້ຢູ່ຮ້ານໃດ? ຮ້ານດຶກມໍເຕີຫັ້ນບໍ່? ແມ່ນ ຮ້ານດຽວກັບເບົາຕຽງ ຮ້ານຂາປະຈຳເນາະ. ສີດຽວກັບເບົາຕຽງ. ໂອ້ ໂອ້ ພີ່ນ້ອງເອີຍ ເບິ່ງ ເບິ່ງ ເປັນຈັ່ງໃດ? ງາມເນາະ. ງາມແຫຼະ. ເບິ່ງລູກສາວກັນນະ ເບິ່ງລູກເບິ່ງ. ໃສ່ລູກ ເກີບກໍບໍ່ໄດ້ໃສ່ຮອດຕີນ. ເບິ່ງ ດຽວພໍ່ເອົາເກີບກ່ອນ. ເອົາ ນັ່ງບັດນີ້ ທຸຈ້າລູກ ທຸຈ້າດູ ທຸຈ້າດູ ທຸຈ້າກ່ອນ. ບໍ່ໄດ້ຢ້ານເນາະ ໃຜຢູ່ ບໍ່ ບໍ່ຢ້ານ. ຫາກິນເຂົ້າແລ້ວ ເມື່ອກີ້ພາກັນນັ່ງ ກິນເຂົ້າບໍ່? ຫາກິນເຂົ້າບໍ່? ແມ່ນ. ອໍ ເບິ່ງກ່ອນພີ່ນ້ອງເອີຍ. ໂດຍ ພາກັນຫົວຄວັນຢູ່ຂອງເຊເວັ່ນ ເປີດນ້ຳບໍ່ເປັນ ບໍ່? ແວະກິນນ້ຳບໍ່? ໂດຍ. ໂອ້ ເທື່ອເນາະ ນີ້ ຈົນເດັກນ້ອຍແລ້ວ ລາວວ່າ ມາ ເຮົາຊິເຮັດໃຫ້ວ່າ ຂີ່ມາເລີຍໄດ້ເນາະ. ໂດຍ. ໂອ້ ມາໄດ້ ແລະວ່າຈະອອກມາສີເຂົ້າ. ຂີ້ດື້ວ່າ ຂີ້ດື້. ເອົາເນາະ ມື້ນີ້ເຮົາກໍມາເຈີຄົນດັງເລີຍ. ຮະ ເອີຍເນາະ ເຈີຄົນດັງເດ້. ບໍ່ດັງຊ່ຳເອື້ອຍແດ່ດຽວນີ້. ເອີຍ ດັງເວີຍ ເຮົາດັງເນາະ ດຽວນີ້ບໍ່ໄດ້. ໂອ້ ເດ້ ໄປເປີດຊ່ອງກັນໄດ້ບໍ່ບຸນເດີ. ໂດຍ ຝາກນ້ອງເມກໍຂໍຝາກຊ່ອງໄປນຳ. ໂດຍ ຊ່ອງບ່າວບຸນເດີ. ໂດຍ. ໂອ້ ຕັ້ງຊ່ອງໃໝ່ແລ້ວບໍ່? ໂດຍ. ແມ່ມາຍຄົນບ້ານນອກ. ອໍ ຊ່ອງແມ່ມາຍຄົນບ້ານນອກ. ສະຫຼາກະ ສະຫຼາຄົນສູ້ຊີວິດ ຝາກຄືເກົ່າຫັ້ນແຫຼະ. ໂດຍ. ໂອ້ຍ ເຈົ້າກາຍຍາມຝາກແລ້ວເຈົ້ານະ. ຝາກອີກກໍໄດ້. ເອີ ເນາະ ເປັນກຳລັງໃຈໃຫ້ນ້ອງເມເພິ່ນນຳ. ໂດຍ. ຜູ້ຕິດຕາມຜ່ານແລ້ວບໍ່? ຜ່ານແລ້ວ ແຕ່ຍັງແຕ່ຊົ່ວໂມງ. ຍັງຊົ່ວໂມງ. ໂດຍ. ກັບຜູ້ຮັບຊົມເນາະ ຍັງຢູ່ບໍ່? ຫາກະຜ່ານແຕ່ຜູ້ຕິດຕາມແລ້ວຫວາ? ແມ່ນແຫຼະ. ເນາະ ເປັນວິນ ມາຂີ່ລົດໃໝ່ແລ້ວເປັນວິນເດ້. ຂີ່ລົດໃໝ່ເປັນວິນເນາະ. ແມ່ນ. ໃຫ້ລະມາເຊີຍຊົມ ໃຫ້ເຊີຍຊົມໃກ້ໆຕິ. ແຕ່ຖ້າວ່າເປັນຂອງເຮົາເອງຫັ້ນ ບໍ່ເປັນວິນເດ້. ໂຕໄປຂາຍປີ້ງໄກ່ເດ້. ສະຫຼຸບຂອງໃຜນີ້ນະ? ໄປລຸ້ນກັນຕໍ່ໄປ. ຮະ? ໄປລຸ້ນໃນຄລິບຕໍ່ໄປ. ວ່າເນາະ ກໍບອກລາວເປັນຫຍັງ? ບໍ່ຂໍສະເຫຼີຍ ແຕ່ແລ້ວເຈົ້າໂຕເຂົາຊິຮູ້. ຮະ? ໂອ້ ສະແດງວ່າ ໂອ້ ໄມ້ນີ້ຄັກເນາະ. ເປີດແລ້ວບໍ່ນີ້? ຄືບໍ່ມີແສງ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ເນາະ ສອງຄັນນີ້ຈອດຮຽງກັນເລີຍ. ໃຜອັນຄັນ ອັນຂີ່ພາມານີ້ຫະ? ເດ້ ອັນນີ້ນີ້ຄືຊິຂີ່ເມືອເລີຍເນາະ. ໂດຍ. ອໍ ຂີ່ເມືອ ໄປລຸ້ນກັນຢູ່ພຸ້ນແຫຼະວ່າໃຜຊິເປັນຜູ້ໂຊກດີ ຫຼືວ່າລະຫວ່າງສອງຄົນນີ້ ຫຼືວ່າມີບຸກຄົນທີສາມ ຍັງບໍ່ຈັກເລີຍ. ໃຜເດ້ ຄືວ່າເຂດນັ້ນຄືວ່າໄດ້ເບິດແລ້ວ. ນະ ໄດ້ແລ້ວກໍໄດ້ອີກ ໄດ້ແລ້ວໄດ້ອີກ ວ້າຍ ສະແດງວ່າຊື້ໃຫ້ຊ້ຳລອຍໄດ້ນີ້ນະ ໄດ້ແລ້ວໄດ້ອີກນີ້. ເອົາ ໂອ້ ເປັນຈັ່ງໃດຊະເນາະ. ໃໝ່ ຄືແບບວ່າລົດມັນກະແບບເປັນເຄື່ອງມືທຳຫາກິນ ໂດຍ ເປັນຍານພາຫະນະ. ອໍ ວ່າເປັນມື ບໍ່ ຂໍອະນຸຍາດວ່າເປັນມືເປັນຕີນວ່າຊັ້ນຊະ. ໂດຍ ໂດຍ ຄັນເຮົາບໍ່ມີລົດ ເຮົາກໍໄປໄກບໍ່ໄດ້ ໄປເຮັດວຽກໃສບໍ່ໄດ້ນະ. ເອົາ ອອກລົດໃໝ່ ແຕ່ທີ່ແນ່ໆ ອັນນີ້ເຮົາຂອງເຮົາອັນນີ້ ອັນນີ້ ອັນນັ້ນ ອັນນີ້ແມ່ນຂອງແຖມບໍ່? ບໍ່ ຍັງຊື້ກິນ. ອັນນີ້ຍັງບໍ່ຮູ້ວ່າຊິເປັນຂອງໃຜ. ອໍ ແຕ່ວ່າເຈົ້າຮູ້. ຮະ ຮູ້ໃນໃຈ. ຂອງແຖມໃນໃຈ. ບໍ່ ຊັ້ນຂອງແຖມໃຫ້ເຮົາເປັນຫຍັງ ແຄ່ຂອງແຖມນະ? ເອົາແຫຼະ ເອົາໂລດ ເອົາໂລດບໍ່? ແມ່ ເອົາໂລດ. ໂອ້ ໂອ້ ສະບາຍດີ. ໂອ້ ລາວກໍຈັກຟັງຄຳລາວໄດ້ເສີຍ. ເຈົ້າບໍ່ຢາກໄດ້ບໍ່? ຮະ ເຈົ້າໄປ ໂອ້ ເພິ່ນເວົ້າຄຳລາວໄດ້ເສີຍເນາະ. ໄດ້ພວກຝຣັ່ງ ບໍ່ແມ່ນຝຣັ່ງເດ້ນີ້ນະ. ນິໂກ ເພິ່ນເອີ້ນນິໂກ. ໂອ້ ໂອ້ ຫຼໍ່ແທ້. ໂອ້ ຫຼໍ່ໄດ໋ ລາວຫຼໍ່ນະເນາະ. ເອົ້າ ເພິ່ນເປັນສີຜິວສີນັ້ນຢູ່ແລ້ວ. ເຈົ້າບໍ່ຮ້ອນບໍ່? ຮ້ອນຢູ່ ແຕ່ຢາກລອງລົດໃໝ່ນະນີ້. ລອງໄດ້ໄໝ? ໃຫ້ກະແຈນະ. ເອົາກະແຈ. ໂອ້ ຈູງເມືອແລ້ວບັດນີ້ເດ້. ບໍ່ ເອົາ ເບິ່ງໆ ເອົາຈັບແດ່ ໂຕ ອັນນີ້ຄືໄດ້ແລ້ວໄດ້ອີກບໍ່? ຮະ? ໄດ້ແລ້ວໄດ້ອີກ ຜູ້ໂຊກດີນະ. ຄືຊິແມ່ນແນວນັ້ນແຫຼະ. ວ້າຍ ຫຼືວ່າເປັນຂອງເຮົາເອງກໍບໍ່ຈັກ. ໂອ້ ຈັກເລີຍນະ. ແຕ່ວ່າເປັນຂອງເຈົ້າຄືຊິບໍ່ແມ່ນ. ເຈົ້າກໍບອກໃຫ້ເຮົາມີກຳລັງໃຈ ເນາະ. ລົດໃໝ່ພີ່ນ້ອງເອີຍ ຢູ່ເຂດແຖວເພິ່ນພຸ້ນແຫຼະ ແຕ່ວ່າບໍ່ຮູ້ວ່າຂອງໃຜ ເພິ່ນຍັງບໍ່ບອກ. ເອົາ ກໍໃຫ້ບ່າວບຸນໄປລຸ້ນເນາະ. ອໍ ມັນໄດ້ຕື່ນເຕັ້ນເດ້. ໂອ້ ໂອ້ຍ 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 ລົດ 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 ເນາະ ຄັກໄດ໋ນີ້ ລົດໃໝ່ໂຕນຫ້າງພີ່ນ້ອງເອີຍ. ໂດຍ ນີ້ ໄປເດີ ດີເດ້. ໂອ້ຍ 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 ນີ້ ເນາະ ຄັກເນາະ. ເຮົາບັດສູງແນ່ເນາະ ອອກມາແຕ່ຮ້ານ ຄືວ່າເກືອບລົ້ມເລີຍ. ຂາບໍ່ເຖິງ. ມາແຕ່ເຊົ້າພຸ້ນບໍ່? ແມ່ນແຫຼະ. ໂອ້ ເຕີມນ້ຳມັນເຕັມຖັງເລີຍ. ເຕັມຖັງເລີຍ ແບບບໍ່ໃຫ້ເຈົ້າຂອງເຕີມເລີຍ. ແມ່ນ. ເຕີມໃຫ້ໝົດເລີຍນະ. ເອົາ ເອົາ ບໍ່ຕ້ອງຫຍຸ້ງຍາກໃຫ້ເຈົ້າຂອງມາເຕີມຢູ່ນອກນະ. ໃຫ້ທາຍແລ້ວບໍ່ ຜູ້ຍິງຫຼືຜູ້ຊາຍເຈົ້າຂອງນີ້? ໃຫ້ທາຍ ທາຍເບິ່ງດູ ເຈົ້າວ່າຜູ້ຍິງຫຼືຜູ້ຊາຍ? ເຂດນັ້ນບໍ່? ໂດຍ. ແຕ່ເຂດບໍລິເວນນັ້ນບໍ່? ຜູ້ໂຊກດີນີ້ ລະຫວ່າງບ້ານທາດກັບໂພນສິມນີ້ແຫຼະ ໃຫ້ ລະຫວ່າງບ້ານທາດກັບໂພນສິມ. ໂດຍ. ໃຜເດ້ບາດນີ້? ໂອ້ FC ເຂົາຊິວ່າ ລຸງນ້ອຍບໍ່ ແລ້ວ ໃຫ້ລຸ້ນ ໃຫ້ລຸ້ນ ໃຫ້ລຸ້ນນະ ວ່າຜູ້ຍິງຜູ້ຊາຍທາຍມາໂລດ. ແຕ່ບອກງ່າຍໆ ໄດ້ແລ້ວໄດ້ອີກເນາະ. ບອກໄດ້ວ່າ ແຕ່ວ່າເປັນຜູ້ຍິງເທົ່ານັ້ນແຫຼະ ເຮົາບອກໄດ້ເທົ່ານັ້ນເນາະ. ເປັນຜູ້ຍິງ ແຕ່ວ່າບໍ່ບອກຊື່ນະ ໃຫ້ໄປລຸ້ນນຳກັນ. ອໍ ບໍ່ໃຫ້ບອກຊື່. ໂດຍ ບໍ່ບອກຊື່ ບໍ່ບອກຊື່. ປູປາກໍໄດ້ແລ້ວເນາະ. ໂດຍ. ຢ່າເພັນບໍ່? ໄດ້ແລ້ວ ໄດ້ແລ້ວ. ຮະ? ໂອ້ຍ ສົງໄສອີ່ຕົ້ນເຈເພັນຢູ່ ເພັນຢູ່ ໄປຢູ່ໝ່ອງເກົ່າເລີຍເດ້. ລາວໄປຢູ່ໝ່ອງເກົ່າບໍ່ ເຈເພັນນະ? ແມ່ນ. ເຫັນຢູ່ ເຫັນໃນຄລິບຢູ່. ລາວໄປຢູ່ບ່ອນເກົ່າແລ້ວ ເນາະ. ບໍ່ແມ່ນຊື້ໄປໃຫ້ລາວບໍ່? ບໍ່. ເອົ້າ ຜູ້ຍິງ ກັບມາລຸ້ນນະ ບ່າວບຸນ. ຂອງຍາຍເພັນພີ່ນ້ອງເອີຍ. ລົດ ຍາຍເພັນເຫັນຄິວເລີຍ ຍາຍເພັນ. ລົດຄັນນີ້ເປັນຂອງຍາຍເພັນເນາະ ເພາະວ່າໄດ້ແລ້ວໄດ້ອີກເດ້ ເພາະວ່າຕອນນີ້ນະລາວບໍ່ໄດ້ຢູ່ແລ້ວ ລາວໄປຢູ່ ອັນວ່າຢູ່ປ່າຄືເກົ່າ. ແມ່ນ ລາວບໍ່ມີລົດຂີ່. ລາວບໍ່ມີລົດຂີ່ເນາະ. ເຮໂລ ໂມໂຊເລີຍ ເຮໂລ. ເວົ້າລາວໄດ້ຫຼາຍຢູ່ບໍ່? ເວົ້າໄດ້ໜ້ອຍດຽວ. ເວົ້າລາວໄດ້ຫຼາຍຢູ່ບໍ່? ບ່າວບຸນລາວຄັກນະ ໄດ້ເວົ້າລາວໄດ້ຫຼາຍຢູ່ບໍ່ວະ? ລາວເວົ້າໄດ້ໜ້ອຍໜຶ່ງ. ໃຊ້ຂອງແຖມຢູ່ໃສນີ້? ນີ້ ມີແລ້ວ ມີເທົ່ານີ້ແຫຼະ. ມີເທົ່ານັ້ນບໍ່? ໂດຍ. ບໍ່ ພັດລົມບໍ່ໄດ້ມີບໍ່? ບໍ່. ໂອ້ ໜ້າຮ້ອນນີ້ຕ້ອງແຖມພັດລົມເດ້ເນາະ. ເຮົາຂໍຢູ່ ເຂົາບໍ່ໃຫ້. ບໍ່? ອໍ ພັດລົມແຖມລົດໄຖພຸ້ນຕິ. ແມ່ນບໍ່? ເຮີ້ຍ ມັນຄືບໍ່ລົງ? ເຈັບມືແລ້ວລະຕິ. ຮະ? ເອົ້າ ນີ້ ອ້າວ ແນວນີ້ເລີຍເນາະ. ເຮົາຢາກເສຍເຈົ້າຂອງອີກຈັກບາດ. ບໍ່ ບໍ່ໄດ້ຄົມລົງວ່າແຕ່ກີ້ນະ. ບໍ່. ເຄາະແລ້ວມັນບໍ່ໄດ້ເນາະ ຕ້ອງຄົມເອົາພີ່ນ້ອງເອີຍ. ອໍ ເຊເວັ່ນ ຄັ້ງແລກບໍ່ບຸນ ມາເຂົ້າເຊເວັ່ນນີ້ຫາ. ເຈົ້າມາເຊເວັ່ນຄັ້ງແລກບໍ່ນີ້? ແມ່ນ ນີ້ແຫຼະ ພາກັນຫົວຂວັນ. ໂອ້ ເປັນຈັ່ງໃດ ເປັນຈັ່ງໃດ ເຂົ້າເຊເວັ່ນຄັ້ງແລກນະ? ເອົາໄປກະຢາກກິນນ້ຳ ຍ່າງກັບໄປກັບມາ ຍ່າງກັບໄປກັບມາ. ກົດບໍ່ເປັນ. ຊິເອົາຈອກໃສ່ ໄປຖາມນ້ອງອັນນັ້ນວ່າ ຈອກນີ້ໃສ່ໄດ້ບໍ່? ໃສ່ນ້ຳກ້ອນ ແລ້ວວ່າຕ້ອງເອົາຈອກຕົວນີ້ ບັດຊິດຶງອອກກໍດຶງອອກບໍ່ໄດ້. ເອີ ແມ່ນ ດຶງອອກ ລາວກໍດຶງໃຫ້ ບັດຊິໃສ່ນ້ຳກິນກໍໃສ່ບໍ່ເປັນ. ເອີ ໃຫ້ເພິ່ນໃສ່ໃຫ້. ສະຫຼຸບໄດ້ກິນແລ້ວບໍ່ນ້ຳນະ? ໄດ້ກິນແລ້ວ. ອັນໃຫ້ນ້ອງເພິ່ນໃສ່ໃຫ້ ໃສ່ຫົວ ບ້ານນອກເຂົ້າປຸ້ງ. ໂອ້ ຄັ້ງແລກໃນຊີວິດເລີຍ. ໂດຍ. ມັນສອງຄົນບໍ່? ແມ່ນ. ໂອ້ ຄັ້ງແລກເລີຍ. ນ້ອງເມກໍ ໂອ້ຍ ບໍ່ອອກ ອອກນະ ເອີລະ ອອກ. ອັນ ທາງເຈົ້າມາເຊໂນນີ້ເລື້ອຍຢູ່ບໍ່? ມາດຸຢູ່ບໍ່? ໄປກໍໄປບ້ານໂຄກພຸ້ນແຫຼະ ແຕ່ວ່າອັນນີ້ກໍບໍ່ໄດ້ແວະ. ອໍ ບໍ່ໄດ້ແວະເນາະ. ໂດຍ. ເຮົາ ອັນນີ້ເຮົາແວະ ແຕ່ວ່າເຮົາບໍ່ເຄີຍເຂົ້າ ບໍ່ເຄີຍເຂົ້າເຊເວັ່ນ. ແວະເຂົ້າມາຂີ່ກາຍ. ສ່ວນສາວຫຼ້າ ສາວຫຼ້າອອກມາວ່າກົດບໍ່ເປັນ ກົດນ້ຳ. ເອີ ອາຍຄົນ ມັນກົດບໍ່ເປັນນະ ໄປຢືນຈ່າຍເງິນກໍຫົວເອງເລີຍ. ເອີ ໃຊ່ ແຕ່ພະນັກງານເຊເວັ່ນຈົນແນມໜ້າແລ້ວກໍວ່າໄດ້ໜ້າຕາຄືເຮົາເນາະ. ໂດຍ. ຄືວ່າໜ້າຕາກັນໃນເມືອງເລີຍ. ເອີ ຄືເຂົາ ວ້າວ ຢູ່ແຖວໃນເມືອງຢູ່ ແຕ່ບໍ່ເຄີຍເຂົ້າອັນວ່າເຊເວັ່ນ. ມັນບໍ່ມີເດ້. ມັນບໍ່ມີເດ້ ເພາະວ່າມັນ ດີເນາະ ເຮົາບໍ່ຢູ່ປະຕູແບບນີ້. ເອີ ມັນເປັນສາຂາແລກເນາະ ຢູ່ ໂດຍ ສະຫວັນນະເຂດ. ຂະໜາດເຮົາໄປຫາໝໍມື້ນັ້ນ ປະຕູເລື່ອນ ເຮົາໄປກຸມຍູ້ເອົາ ມັນບອກ ແຕ່ໝໍກໍຍັງຫົວ. ໂດຍ ໂດຍ ພັກກິນເຂົ້າເນາະ. ໂດຍ. ກອງທັບມາທັງເຮືອດ້ວຍທ້ອງ. ພັກກິນເຂົ້ານີ້ເດ້ ເພິ່ນຊື້ນ້ຳພີ່ນ້ອງເອີຍເນາະ. ອັນນ້ຳນີ້ແຫຼະ ອັນໄປກົດບໍ່ເປັນນະ ເຊເວັ່ນເພິ່ນວ່າ ເຂົ້າເຊເວັ່ນ ມາຊື້ລົດໃໝ່ເນາະ ແຕ່ວ່າຍັງບໍ່ຮູ້ວ່າເປັນຂອງໃຜ. ໂດຍ. ຕ້ອງລຸ້ນພີ່ນ້ອງເອີຍ. ບໍ່ແນ່ກໍອາດຈະເປັນສອງຄົນນີ້ກໍໄດ້ເນາະ. ຄົນຊື້ນີ້ຕັດຂາດເລີຍພີ່ນ້ອງເອີຍເນາະ. ບໍ່ໃຫ້ກຳລັງໃຈ. ບໍ່ມີແຮງຂັບເລີຍ. ເອີ ມັນແຮງຂັບເລີຍເຮົາ. ຂອງຍາຍເພັນຂ້ອຍວ່າ. ຂອງຍາຍເພັນອີກແລ້ວ. ເອົ້າ ຜູ້ຍິງ ແລ້ວບັດນີ້ມີໃຜ ມີແຕ່ຍາຍເພັນ ລາວກຳລັງອັນວ່າຕົກທຸກໄດ້ຍາກເດນີ້ ລາວຍ້າຍໄປນອນປ່າ. ລາວໄປຢູ່ພຸ້ນເນາະ. ລົມມື້ນັ້ນພາຍຸ ນຶກວ່າພາຍຸພັດລາວໄປ ລາວກໍເລີຍເຂົ້າ. ເອົາ ຂໍຖາມແດ່ ເປັນແນວໃດລາວຄືຍ້າຍໄປຢູ່ອີກ? ລາວ ເຮົາກໍບໍ່ຮູ້ກັນວ່າເປັນຍ້ອນຫຍັງ ແຕ່ວ່າລາວວ່າລາວຢູ່ນີ້ນະ ມັນບໍ່ມີບ່ອນໃຫ້ທຳມາຫາກິນຫຍັງ ລາວວ່າ. ຮ້າຍກັນກັບລູກບໍ່ ຫຼືວ່າແນວໃດ? ໂອ້ຍ ກໍອັນເລື່ອງປົກກະຕິຂອງເຂົາ. ປົກກະຕິເນາະ. ມັນເປັນກິດຈະວັດປະຈຳວັນຂອງເຂົາຢູ່ແລ້ວນະ. ເອີ ອັນລາວໄປຢູ່ນີ້ ເວົ້າງ່າຍລາວໄປຢູ່ແບບ ໄປເຮັດຖ່ານ ເຮັດຖ່ານເຮັດຫຍັງລາວຊື່ ໆ. ຄືເວົ້າງ່າຍໆ ກໍບາງທີກໍຜູ້ໃຫຍ່ເອົາເງິນມາໃຫ້ລູກ ກໍບາງທີຂໍລູກ ລູກບໍ່ໃຫ້ອີ່ຫຍັງຫັ້ນນະ. ແບບ ຄືວ່າໃຫ້ແຕ່ຜູ້ປ້າ ກັບຜູ້ປ້າກໍເກັບໄວ້ຜູ້ດຽວ ບໍ່ໃຫ້ແມ່ ຍື່ນໃຫ້ແມ່. ອັນນີ້ເຮົາກໍເຄີຍເຫັນຢູ່ໂຕນີ້. ເອີ ຖ້າວ່າໃຫ້ຜູ້ປ້າກໍຄືໃຫ້ແຕ່ຜູ້ປ້າ ແລ້ວແມ່ນ້ອງ ຫຼືວ່າຫຍັງກໍບໍ່ໄດ້ກິນນຳຫັ້ນນະ. ເອົາໄປກິນຜູ້ດຽວວ່າຊັ້ນຊະ. ແມ່ນ. ສັງເກດຫຼາຍເທື່ອແລ້ວ ເຮົາກໍເຫັນຫຼາຍເທື່ອແລ້ວ ເຮົາກໍບໍ່ໄດ້ ເວົ້າງ່າຍ ປູປາຊິເອົາເງິນໄປຫຼິ້ນເສເພຜູ້ດຽວ. ແມ່ນ ບໍ່ຈັກເສເພ ບໍ່ຈັກເລີຍ ຮູ້ແຕ່ວ່າເອົາເງິນໄປກິນຜູ້ດຽວ ແບບວ່າ ຖ້າວ່າຜູ້ໃຫຍ່ເອີ່ຍວ່າໃຫ້ລາວຜູ້ດຽວ ລາວກໍໃຊ້ຜູ້ດຽວ. ຄືວ່າຈະບໍ່ແບ່ງໃຫ້ນ້ອງ ເຮົາກໍເຫັນແບບຕອນນັ້ນເຮົາກໍເອົາໄປມອບໃຫ້ ແຕ່ລາວກໍໃຊ້ຜູ້ດຽວລາວ ເຮົາບອກໃຫ້ແບ່ງໃຫ້ນ້ອງ ລາວກໍບໍ່ແບ່ງ ເພາະວ່າຜູ້ໃຫຍ່ໃຫ້ລາວ ລາວວ່າ. ໂອ້ ຕອນນັ້ນມັນກໍຢູ່ນຳກັນ ມັນກໍແນ່ໆກໍຕ້ອງກິນນຳກັນຢູ່ແລ້ວ. ແມ່ນ. ເນາະ. ຊັ້ນກໍບໍ່ແມ່ນວ່າ ອ້າວ ໄມ້ຕົວນີ້ຄືບໍ່ມີໄຟຊະ? ນີ້ໄຟມັນ ເດ້ ໄຟສີຂຽວ. ນີ້ເບິ່ງ ໃຫ້ ເອີ ທາງນີ້ເນາະ ເອີ ເຮົາບໍ່ເຫັນ. ນີ້ທາງນີ້. ໂອ້ຍ ຕາ. ເອີ ລຸ້ນນ້ອຍນີ້ ກິນລົງທ້ອງກໍໄດ້ນີ້. ເອີ ນີ້ໄວ້ນີ້ ມັນຈັ່ງໄດ້ຍິນຄັກ. ໂອ້ ເທົ່າໃດນີ້ ຄືວ່າຂອງເຮົາຍັງໄດ້ຍິນ. ຮະ? ສຽງເຮົາບັກດັງບໍ່ວະ? ໂອ້ ຢ້ານມັນ FC ເຈົ້າຊິຕົກໃຈ. ຢ້ານບໍ່ໄດ້ຍິນເດ້. ເອີ ຢ້ານມັນດັງຄວບໆ. ຕະຫຼາດເວົ້າສຽງດັງເດ້ ເອົາຄ່ອຍໆນີ້ກໍໄດ້ບໍ່? ເຮົາຕ້ອງເອົາມາໄວ້ນີ້ ເພາະວ່າເຮົາເປັນຄົນສຽງດັງ. ເອົາເນາະ. ດັງຈົນວ່າ FC ວ່າຮ້າຍເດ້. ໂດຍ ບໍ່ຮ້າຍດອກເນາະ. ເອົາ ພີ່ນ້ອງ ລຸ້ນນຳກັນເນາະ. ໂດຍ. ດີມຸກດີໃຈນຳ ຜູ້ໃດເປັນຜູ້ໂຊກດີ ກໍຊິເປັນຂອງເຮົາ ກະຕິກນີ້ ເພາະວ່າເຂົາມີຕູ້ເຢັນເລີຍ. ກະຕິກນີ້ແມ່ນເນາະ ແມ່ນ ກັບໝວກເນາະ. ເພາະວ່າເຂົາມີຕູ້ເຢັນແລ້ວ ເຮົາຊິເອົາກະຕິກ. ມີຕູ້ເຢັນອີກ. ບໍ່ແລ້ວ ຕູ້ເຢັນເຂົາມີແລ້ວເດ້. ຮະ. ເຮົາ ເອີ ເວົ້າຍາວເດ້ວ່າ ເອົາ ນ້ອງເມກໍມີຕູ້ເຢັນຄືກັນ. ເອີ ເຮົາຊິເອົາກະຕິກ ເພາະວ່າເຮົາບໍ່ມີຕູ້ເຢັນ. ຜູ້ຍິງເນາະ. ໂດຍ. ລຸງນ້ອຍກໍບໍ່ແມ່ນເນາະ. ບໍ່ ລຸງນ້ອຍບໍ່ແມ່ນຜູ້ຍິງ. ເອີ ລຸງນ້ອຍເປັນກະເທີຍ. ເອີ ເອົາ ເປັນຈັ່ງໃດທາງນັ້ນ ຫຼືວ່າເມຍລຸງນ້ອຍບໍ່? ເອີ ເມຍລາວບໍ່ຈັກເນາະ. ເອີ ເມຍລາວກໍ ເມຍ ເອີ ເມຍ ເມຍລາວກໍເປັນຜູ້ຍິງນະ. ເອີ ເມຍລາວຊິເປັນຜູ້ຊາຍຕິ. ແຕ່ວ່າທີ່ແນ່ໆຄືລາວເວົ້າມາວ່າ ໄດ້ແລ້ວກໍໄດ້ອີກ ລາວວ່າເນາະ. ໄດ້ແລ້ວກໍໄດ້ອີກ ໄດ້ແລ້ວກໍໄດ້ອີກ. ເພາະວ່າລົດບໍ່ພໍກັນຂີ່ເນາະ ວ່າຊັ້ນຊະ. ບໍ່ພໍກັນຂີ່ ຜູ້ໜຶ່ງກໍຕ້ອງເອົາໄປຮ່ຳໄປຮຽນໄປສາລະພັດນັ້ນແຫຼະ. ໂອ້ຍ ສາລະພັດ ສາລະພັດວ່າບອກບໍ່ໄດ້ເດ້ ຊິບອກຫຍັງ. ເອົາ ລຸ້ນຊະເນາະ ລາວໃຫ້ລຸ້ນ ພີ່ນ້ອງ. ບ່າວບຸນ ລຸ້ນນຳກັນເດີພີ່ນ້ອງ. ບ່າວບຸນກໍຮູ້ແລ້ວ ທາງເອື້ອຍລາວບອກແລ້ວກີ້ນີ້ເນາະ ເປັນຜູ້ຍິງ ແຕ່ກໍຮູ້ແລ້ວລະວ່າເປັນໃຜ ແຕ່ວ່າ ເນາະ ກໍຢາກໃຫ້ FC ໃຫ້ FC ສະໜຸກສະໜານ ໄປລຸ້ນວ່າຊິເປັນລົດໃຜຫັ້ນນະເນາະ. ເອົາໄປນີ້ ບ່າວບຸນລາວເລີຍເດ້ວ່າຄົນຂັບຕັດອອກແລ້ວ ນ້ອງພົງມາຊື້ນີ້. ຮະ? ຄົນຂັບກັບນີ້ຕັດອອກແລ້ວ. ຕັດອອກແລ້ວນີ້ນະ. ຕັດອອກແລ້ວ. ໃຫ້ກຳລັງໃຈແດ່ ພໍໄດ້ມີແຮງຂີ່ລົດມື້. ເພິ່ນກໍຂີ່ອ່ອນໆແດ່. ເນາະ. ໂດຍ. ເມືອແລ້ວຊິໄປໃຫ້ເລີຍບໍ່ນີ້ ຫຼືວ່າເກັບໄວ້ກ່ອນ? ເຮົາກໍຕ້ອງຂີ່ຫຼິ້ນກ່ອນແລ້ວຈັກບາດ. ຂີ່ໃຫ້ເບິດນ້ຳມັນກ່ອນເນາະ. ແມ່ນໆໆ ເຮົາໃສ່ເຕັມຖັງແລ້ວ. ໃສ່ເຕັມຖັງເລີຍ ຕ້ອງຂີ່ເບິດກ່ອນລະວ່າ. ຕ້ອງຂີ່ໝົດກ່ອນແລ້ວຈ້ະ. ນ້ຳມັນເຮົາເດ້ເນາະ. ໂດຍ ຖອຍໃໝ່ ບໍ່ທັນມີປ້າຍ. ປ້າຍນີ້ໃຫ້ເພິ່ນອອກເລີຍບໍ່ ຫຼືວ່າແນວໃດ? ອັນສະຫວັນນະເຂດ ຢູ່ພຸ້ນ ບ່ອນຕິດປ້າຍພຸ້ນ. ບໍ່ໄດ້ໃຫ້ເພິ່ນເອົາມາຮ້ານນີ້ບໍ່ ຫຼືວ່າເຈົ້າຊິເອົາຢູ່ພຸ້ນ? ເອົາຢູ່ພຸ້ນ. ໂອ້ ເອົາຢູ່ພຸ້ນເລີຍ. ລາວຮູ້ວ່າເຮົາຢູ່ສະຫວັນເດ້ ລາວມັນໃກ້ເຮືອນເຮົາລາວວ່າ. ໂດຍ ກໍເລີຍເພິ່ນກໍເລີຍໃຫ້ເອົາຢູ່ພຸ້ນເລີຍ. ໂດຍ. ນ້ອງວາສະໜາ ນ້ອງວາສະໜາ. ນີ້ນະ ບໍ່ຢູ່ຊື່ນະ. ຊື່ວາສະໜາ ເພິ່ນວາສະໜາສົມຊື່ເນາະ ແຕ່ມັນເປັນລູກບ່າວບຸນນີ້ເນາະ. ລຸຍຢູ່. ໃຊ່ລູກ ບໍ່ຄ່ອຍກິນເຂົ້ານະ. ບໍ່. ກິນແຕ່ນົມ. ກິນເຂົ້ານີ້ກິນແຕ່ໄຂ່ ແນວອື່ນບໍ່ກິນ. ລູກເຮົາກໍມັກກິນຢູ່ໄຂ່ ເຂົ້າກໍບໍ່ຄ່ອຍປານໃດ. ຕອນນີ້ໄຂ້ໝົດສອງຄົນ. ບໍ່? ຂີ້ຮ້ອງໝົດຄືນ ມື້ຄືນນີ້ກໍ. ໂດຍ ໂດຍ ບໍ່ໄດ້ຄ່ອຍລົງພຸ້ນກໍໄດ້ ເວົ້າງ່າຍ ບໍ່ໄດ້ຄ່ອຍໄປ. ແມ່ນ ກໍທາງນັ້ນກໍໄປຊ່ອຍຄົນທີ່ວ່າເຂົາລຳບາກແດ່ເນາະ. ເຮົາກໍມີເຮືອນມີຊານຢູ່ ກໍຂອບຄຸນຂອບຄຸນທາງທີມງານຫຼາຍໆເດີ ໂດຍ ຂອບຄຸນເດີ ໂດຍ ທີ່ເປັນສະພານບຸນເນາະ. ຄັນບໍ່ມີທີມງານກໍຄືຊິບໍ່ມີຊຸມເຮົາໃນມື້ນີ້. ໂດຍ ເພາະວ່າ ໂດຍ ຊ່ວງນີ້ກໍມີແຕ່ໄປເຊໂປນ ມື້ນີ້ກໍຊິເດີນທາງແລ້ວນີ້. ໂດຍ. ທາງເຊໂປນ ກໍໃຫ້ເດີນທາງປອດໄພ. ໂດຍ. ໄປໃສມາໃສກໍບໍ່ໃຫ້ຂ້ອງບໍ່ໃຫ້ຄາ. ໂດຍ. ເງິນຄຳໄຫຼມາເທມາ ໄດ້ຫຼາຍກໍມາແບ່ງກັນ ບໍ່ແມ່ນ. ພໍໄດ້ຢູ່ ພໍໄດ້ ໂດຍ ຊິໄດ້ ໂດຍ ພໍໄດ້ລ້ຽງລູກລ້ຽງເຕົ້າ ກໍບໍ່ວ່າບໍ່ໄດ້ເນາະ. ແມ່ນ ຄົນເຮົາກໍມັນກໍຕ້ອງດີ້ນລົນເນາະ. ແມ່ນ. ມີວຽກກໍໄປເຮັດ. ໂດຍ. ມີຜູ້ໃດລຳບາກກໍໄປຊ່ອຍ. ໂດຍ. ເຮົາກໍບໍ່ມີທຶນບໍ່ມີຫຍັງເນາະ ເຮົາກໍໄປຖ່າຍ FC ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກໍເພິ່ນເຫັນເພິ່ນຊ່ອຍເຂົ້າມາ ເຮົາກໍດີໃຈເນາະ. ໂດຍ. ແຕ່ຖ້າວ່າໃຫ້ເອົາແບບເງິນເຮົາເອງ ເຮົາຊິກິນກໍທັງຍາກຢູ່ແລ້ວ. ໂດຍ. ອັນນີ້ທາງເອື້ອຍບໍ່ເປັນຄົນຊື້ ຫຼືວ່າທາງນ້ອງເມ? ອັນຕອນແລກເພິ່ນຝາກມາທາງຜູ້ນີ້. ແມ່ນ. ແຕ່ວ່າຜູ້ນີ້ໄປເອົາແລ້ວຍັງບໍ່ຮອດ 18 ເຕັມ ໄປເອົາບໍ່ໄດ້. ເອົາໃນທະນາຄານບໍ່? ເອົາຢູ່ຮ້ານ ມັນຖອນບໍ່ໄດ້ ແບບວ່າ ໂອ້ຍ ເອົາ ໂອ້ໂຫ ຖອນບໍ່ໄດ້ ເພາະວ່າອາຍຸບໍ່ທັນເຖິງ ເພິ່ນວ່າຍັງອີກ 2 ເດືອນ ເດືອນ 5 ຈັ່ງເອົາໄດ້ ແລ້ວກໍເລີຍປ່ຽນມາໃສ່ຊື່ຂ້ອຍ. ໃສ່ ຝາກໃສ່ຊື່ເຈົ້າໄໝ? ແມ່ນ. ອໍ ປ່ຽນຊື່ ບໍ່ ທາງແມ່ເພິ່ນກໍເຄີຍສົ່ງມາທາງເຮົາຄືກັນ. ແຕ່ວ່າເພິ່ນກໍຢາກລອງໃຫ້ນ້ອງເມໄປອອກໄອ້ນີ້ຫັ້ນນະ. ເປັນສະພານບຸນ. ໂດຍ ເນາະ ລອງຢາກ ເພາະວ່າເພິ່ນກໍຢາກສະໜັບສະໜູນອີກຫຼາຍໆຄົນນະເນາະ. ໂດຍ ໂດຍ. ກໍພໍໄປເອົາແລ້ວບໍ່ໄດ້ ກໍມື້ວານນີ້ກໍເຜົາໝົດມື້ເນາະ. ແມ່ນ ເປັນຄ່ຳ ແລ້ວກໍເລີຍໄດ້ມື້ນີ້ກໍເລີຍໄດ້ມາຊື້ນີ້ແຫຼະ. ອັນເຮັດຊ່ອງ ອັນຢູ່ເຮືອນຢູ່ຊານຕິ ບໍ່ໄດ້ໄປໃສຕິ ທາງນ້ອງເມ? ຢູ່ເຮືອນຢູ່ຊານໝົດສອງຄົນ. ຖ່າຍ ຄືຖ່າຍ ເວົ້າງ່າຍ ຖ່າຍຊີວິດປະຈຳວັນເຮົາເນາະ. ເຮັດສວນເຮັດຫຍັງ ເຮັດສວນເຮັດຫຍັງ. ແມ່ນ ໄປເກັບເຫຼັກ ເຮົາກໍໄປຖ່າຍຢູ່ບ່ອນເກັບເຫຼັກ. ເຂົາເທເຫຼັກກໍໄປເດ້. ໂດຍ ກໍມີແຕ່ແບບນັ້ນແຫຼະ. ແມ່ນ ຊີວິດທຳມະຊາດເນາະ. ໄປຫາຢູ່ຫາກິນແບບນັ້ນແຫຼະເຮົາເນາະ. ໂດຍ ຄືກັນເນາະ. ເອົາ ຊິເດີນທາງເລີຍບໍ່? ໂດຍ ເຖິງຄວນແກ່ເວລາເລີຍ. ໃຜຊິຂີ່ຄັນໃໝ່ນີ້ນະ? ໃໝ່ຂອງເຮົາເລີຍຂີ່. ເອົາ ກະແຈເນາະ. ໂດຍ ໂດຍ ຂອບໃຈ ຢູ່ດີມີແຮງຄືກັນ. ຝາກ FC ເດີ ໄປລຸ້ນໄປເບິ່ງນຳກັນນີ້ໃນຄລິບ. ໂດຍ ກັບນ້ອງເມເດີ. ໂອເຄເນາະ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ເນາະ ໄປພີ່ນ້ອງເອີຍເນາະ ກຳລັງຊິເອົາລົດໄປນຳໃຫ້ຜູ້ໂຊກດີ. ໂດຍ. ສະບາຍດີ ເດີນທາງປອດໄພເນາະ. ພໍດີພໍ້ທາງເພິ່ນແວະກິນເຂົ້າກັບປີ້ງໄກ່ເຊໂນເນາະ. ດີບໍ່ກິນກັບເຫຼົ້າຂາວມຶງ. ເຂົ້າເຊເວັ່ນຄັ້ງແລກກະຫາກົດນ້ຳກໍບໍ່ຖືກແລ້ວວ່າ. ຊວນສາວຫຼ້າອອກ ສາວຫຼ້າອອກໄດ້ຫວາ? ແລ້ວ ໂອ້ຍ ບໍ່ເຄີຍເຂົ້າ ຕ້ອງເຂົ້າເນາະ ຕ້ອງຮຽນຮູ້ເດີ. ເອົາ ຕິດໃຈຈັ່ງໃດມາໃໝ່ນະເນາະ. ລົງທຶນນີ້ກໍໄດ້. ແມ່ບໍ່ ໄປ ຈັບດີໆເນາະ ກະຕິກ. ຮະ ມັນບໍ່ເຖິງບໍ່? ເອົາ ໄປໆ ເດີນທາງປອດໄພເນາະ. ແມ່ນ ອອກນີ້ລະ ທາງນີ້ມັນຍ້ອນສອນເດ້. ໄປ ໂດຍ ໂດຍ ຂັບລົດດີໆເນາະ. ເອົາ ພີ່ນ້ອງເອີຍເນາະ ພໍດີອັນນ່າ ທາງເອື້ອຍຫຼ້າພີ່ນ້ອງເອີຍເນາະ ເພິ່ນໄດ້ມາຊື້ລົດຈັກໃຫ້ກັບຄອບຄົວຜູ້ໂຊກດີພີ່ນ້ອງເອີຍເນາະ. ເອົາ ເອົາເນາະ ໄປ. ໂຕ ສຽງດັງແທ້ເນາະ ອັນກາເຟນີ້ພີ່ນ້ອງເອີຍ. ໄປ ໄປ ລູກຫຼານໄປ. ຊື້ແລ້ວບໍ່ນ້ຳນະ? ຮະ? ບໍ່ມີນ້ຳບໍ່? ອໍ ໂດຍ ໂດຍ. ອີ່ມແລ້ວບໍ່ລູກ? ຮະ? ເອີ ນັ່ງລົງ ນັ່ງລົງ. ເອີ ນັ່ງລົງ. ເອີ ເນາະ ມາພີ່ນ້ອງເອີຍ ນີ້ເນາະ ນັ່ງກັບລູກສາວ ອົມໄມ້ໄອຕິມຢູ່ພີ່ນ້ອງເອີຍ ນີ້ເນາະ. ເອົາ ພໍດີຊິແວະເຂົ້າເຊເວັ່ນນະພີ່ນ້ອງເອີຍ ແມ່ເພິ່ນເຂົ້າເຊເວັ່ນ ກໍເລີຍ ພໍ່ເພິ່ນກຳລັງພັກເມື່ອຍເນາະ ມາຊື້ລົດ ແລ້ວກະຕຽມໄປມອບໃຫ້ກັບຜູ້ໂຊກດີ ໄດ້ແລ້ວໄດ້ອີກ ແລະເປັນນັກຮຽນພີ່ນ້ອງເອີຍເນາະ. ເອົາ ລຸ້ນພີ່ນ້ອງເອີຍ. ບ່າວບຸນຮູ້ແລ້ວລະວ່າເປັນຂອງໃຜ ພໍດີທາງເອື້ອຍລາວບອກແລ້ວເນາະ. ເປັນຜູ້ຍິງ ແຕ່ວ່າໃຫ້ໄປລຸ້ນທາງຊ່ອງສາວຫຼ້າກັບສາມີເດີພີ່ນ້ອງເອີຍເນາະ. ຕິດຕາມຮັບຊົມນຳກັນວ່າໃຜຄືຜູ້ໂຊກດີອີກຄັ້ງໜຶ່ງເນາະ. ໄປ ສຳລັບຄລິບນີ້ ບ່າວບຸນກໍຂໍລ່ຳລາໄປພຽງສ່ຳນີ້ກ່ອນເດີພີ່ນ້ອງເນາະ. ພົບເຈີກັນໃໝ່. ຂອບບຸນຂອບຄຸນແຟນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ໄປລູກຫຼ້າ ເນາະ ຊື້ນ້ຳກ່ອນບາດນີ້ ໄປ.